ພໍ່ເຖົ້າ ເຈົ້າໄດ້ຢູ່ຂ້າງ ຫຼັງ. ແລ້ວຢູ່ທາງໜ້າແມ່ ໄປຢູ່ທາງຫຼັງ. ໃຫ້ຫົວໜ້າເຫັນ ໃຫ້ແມ່ເຖົ້າກໍເຫັນ. 2 ລ້ານເດີ 1 ແສນເນາະ. ກໍມີແຕ່ວ່າໃຫ້ເຈົ້າບໍລິຫານ ເອົາໄປໃສ່ນ້ຳມູກນ້ຳມັນ. ໂດຍ. ລົດຈັກຄັນລົດ? ປະມານເກົ້າຄັນນີ້ແຫຼະ. ເກົ້າຄັນ 10 ຄັນນີ້ແຫຼະ. ຄັນລະແສນເນາະ ຄັນລະແສນປາຍ ແຈກຈ່າຍກັນ ທີ່ເຫຼືອກະຊື້ນ້ຳຊື້ໃນໃຫ້ກັນກິນເນາະ. ໂດຍ. ສົມທົບເຂົ້າໄປໃນນີ້ແຫຼະ. ອັນນ່າ ແຜນການນະຊິເຮັດໄປຮອດໃສນີ້? ສຸດເຂດໝູ່ບ້ານເລີຍ? ບໍ່ ຮອດແຕ່ບ່ອນ ບ່ອນນີ້ນະ ບ່ອນ ຄູນ ບ່ອນທີໜຶ່ງ ຄູນ ບ່ອນ ໂອ້ ແນ່ນອນເນາະ. ຄອບຄົວໂຕຕາໜານີ້. ກໍໂອເຄຢູ່ເນາະ. ໂດຍ ໂດຍ. ຫັ້ນເດ້ພີ່ນ້ອງເອີຍ ລົດຊາວບ້ານກໍທ່ຽວ ຄົນທ່ຽວຫຼາຍເດ້ໃນທາງນີ້ເນາະ. ໂອ້ ທ່ຽວຫຼາຍເດ້ ສິນຄ້າຫຼາຍ. ໃຫ້ເພິ່ນຜ່ານກ່ອນຫັ້ນ. ຜ່ານກ່ອນ ເພິ່ນຊິໄປບ້ານໃດ? ອໍ ຊິໄປບ້ານໃດເນາະນະ? ບ້ານຊະນະໄຊ. ໂອ້ ເພິ່ນຂຶ້ນມາຊື້ເຄື່ອງຢູ່ພີ້ບໍ່? ມອງຜູ້ຕັ້ງຮ້ານນັ້ນເດ້. ໂອ້ ມາຊື້ເອົາເຄື່ອງຢູ່ນີ້ເນາະ. ໂດຍ ໂດຍ. ໂດຍ ໂດຍ ເອົາເດີ ຊິໄດ້ມອບເລີຍໄດ້ບັດນີ້ເນາະ. ໂອເຄ ເອົາ ນາຍບ້ານ ໃຫ້ບ່າວພອນເປັນອັນນ່າ ພະຍານໃຫ້ ໄດ້ຮັບແລ້ວເນາະບັດນີ້ ນັບເບິ່ງ. ນັບ. ອ້າວ ໂອເຄ ພີ່ນ້ອງເອີຍ ເປີດພາບມາ ມື້ນີ້ກະຢູ່ທີ່ຫົນທາງ ພີ່ນ້ອງເອີຍເນາະ ຖະໜົນຫົນທາງ ທາງບ້ານນາສັງເຫາະເນາະ ພີ່ນ້ອງເອີຍ ເຂົ້າສູ່ທາງເມືອງຊົນ ພີ່ນ້ອງ. ອັນນີ້ກະຈະເປັນຖະໜົນລູກລັງ ພີ່ນ້ອງເອີຍເນາະ ຢູ່ໃນເຂດຊົນນະບົດເນາະ ທີ່ທາງຊາວບ້ານເນາະ ເພິ່ນລະດົມທຶນກັນ ຊ່ວຍກັນສ້າງ ພີ່ນ້ອງເອີຍ. ຖົມທາງມາຕັ້ງແຕ່ພຸ້ນ ພີ່ນ້ອງເອີຍ 100 ກວ່າລົດ ພີ່ນ້ອງເອີຍ. ແລະບາດນີ້ທາງວາລາກໍຊິໄດ້ສົມທົບຊ່ວຍເຫຼືອເນາະ ທາງນາຍບ້ານເນາະ ຜູ້ທີ່ອັນນ່າລະດົມລູກບ້ານເນາະ ຊ່ວຍກັນເຮັດຖະໜົນຫົນທາງ ເພື່ອຄວາມສະດວກສະບາຍຂອງໝູ່ບ້ານຊຸມເພິ່ນເນາະ ຊຸມຊົນ ພີ່ນ້ອງເອີຍເນາະ. ຈາກບ້ານນາສັງເຫາະ ເພິ່ນກໍເຮັດເຂົ້າໄປພີ້ ພີ່ນ້ອງເອີຍ. ດຽວຊິໃຫ້ເບິ່ງພຸ້ນ ໂນ່ນໄປພຸ້ນ ເສັ້ນທາງນີ້ມັນເປັນເສັ້ນທາງໂບລານແຕ່ແຕ່ກີ້ ພີ່ນ້ອງເອີຍ ເສັ້ນທາງຝຣັ່ງ ຝຣັ່ງມັນຕັດຜ່ານເຮັດມາ ອາໄສລົດຕັງລົດຊາເນາະ ອັນນ່າ ແລ່ນຜ່ານມານີ້ ພີ່ນ້ອງເອີຍ. ຜ່ານໄປນີ້ຂຶ້ນໄປໃສ່ພຸ້ນແຫຼະ ພີ່ນ້ອງເອີຍ ທາງເໜືອ. ດຽວຊິສາຍມາໃຫ້ເບິ່ງທາງເໜືອ. ອັນນີ້ກໍຄືທາງລັດຂຶ້ນໄປອັນນ່າ ຫວຽດນາມ ພີ່ນ້ອງ ເຊໂປນເນາະ ເມືອງພີນ ເຊໂປນເນາະ ອອກສູ່ຫວຽດນາມເນາະ ຮ່າໂນ້ຍ ພີ່ນ້ອງເອີຍເນາະ. ອັນນັ້ນກໍເລີຍຜ່ານໄປຫຼາຍປີ ທາງຊາວບ້ານເພິ່ນກະພາກັນລະດົມທຶນກັນເຮັດໃໝ່ຕໍ່ ພີ່ນ້ອງເອີຍເນາະ. ບັດນີ້ວາລາກະຊິໄດ້ເຂົ້າມາປະກອບສ່ວນອີກ ພີ່ນ້ອງເອີຍເນາະ. ອັນນີ້ກະເປັນຈຸດປະສົງຂອງທາງຜູ້ໃຫຍ່ເພິ່ນເນາະ ພີ່ນ້ອງເອີຍ ກະຄືເປັນເງິນຂອງແມ່ທ່ອນແກ້ວ ພີ່ນ້ອງເອີຍ ທີ່ວ່າເພິ່ນສະໜັບສະໜູນເນາະ ອັນນ່າ ຊ່ວຍເຫຼືອເນາະ ຖືວ່າຊ່ວຍເຫຼືອທາງອັນປະຊາຊົນເນາະ ຫຼືວ່າທາງບ້ານນາສັງເຫາະເນາະ. ເພິ່ນກະໄດ້ເບິ່ງຄລິບວາລາເນາະ ຕັ້ງແຕ່ມື້ນັ້ນແຫຼະ ພີ່ນ້ອງເອີຍ ແຕ່ຊາວບ້ານເຂົາກະເຮັດມາແຕ່ພຸ້ນແຫຼະ ພີ່ນ້ອງເອີຍ ເຮັດຍາວມາພີ້. ແຕ່ວ່າມື້ນີ້ເພິ່ນກະມາເລີ່ມເຮັດໃໝ່ອີກ ພີ່ນ້ອງເອີຍ. ນີ້ກະຊິເປັນປະມານນີ້ແຫຼະ ພີ່ນ້ອງເນາະ. ຊາວບ້ານເພິ່ນກະໃຊ້ລົດໄຖເນາະ ໃນການລາກແກ່ຫີນເນາະ ກະຊິມາຖົມດິນອັນນີ້ແຫຼະ ພີ່ນ້ອງ ນີ້ ມາປະສົມກັບດິນໂຕນີ້ແຫຼະ ເພາະວ່າມັນເປັນດິນຕົມ ພີ່ນ້ອງເອີຍ. ແລ້ວກະເພິ່ນກະຊິເອົາຫີນມາໃສ່ເນາະ ຫີນແຮ່ມາໃສ່ ພີ່ນ້ອງເອີຍ. ຫີນແຮ່ມາໃສ່ນີ້ ພີ່ນ້ອງ. ພຸ້ນແຫຼະ ທັງນາຍບ້ານ ແລ້ວກະລູກບ້ານເນາະ ພີ່ນ້ອງເນາະ. ທາງບ່າວພອນເພິ່ນກະມາພໍດີເລີຍ. ສະບາຍດີບ່າວພອນ. ສະບາຍດີ. ໂອ້ ກະມາກັບບ່າວພອນ ພີ່ນ້ອງເອີຍ ມື້ນີ້ມາກັບທີມງານ ແລ້ວກະທາງນາຍບ້ານເພິ່ນແດ່ກະນີ້ເນາະ ພີ່ນ້ອງ. ກະຊິໃຫ້ເພິ່ນມາຮັບເງິນຢູ່ບ່ອນນີ້ເນາະ ແລະ ຫຼັງຈາກຮັບເງິນແລ້ວ ແລ້ວກະຊິໄປອັນນ່າ ຖ່າຍບ່ອນທີ່ເພິ່ນເອົາຫີນເອົາຫຍັງລົງເນາະ ພີ່ນ້ອງເອີຍ. ເພິ່ນກໍຈະແກ່ຫີນຊາຍມາຈາກຫ້ວຍເນາະ ທັງຫີນນີ້ ຫີນທີ່ມັນເປັນ ຫີນນັ້ນນະເນາະ ພີ່ນ້ອງນີ້ ຫີນນ້ອຍໆ ທັງຫີນທັງຊາຍເນາະ. ມັນປົນກັນ. ໂອ້ ອັນນີ້ເປັນຫີນແຮ່. ໂອ້ ຖ້າເວລາ ອັນນ່າ ໂຮຍລົງໄປແລ້ວ ເວລາຝົນຕົກ ມັນກະຊິ ອັນນ່າ ປະສົມເຂົ້າກັນກັບດິນໜຽວເນາະ. ມັນເຮັດໃຫ້ທາງອັນໄປສະດວກສະບາຍແດ່ເນາະ. ພີ່ນ້ອງເອີຍ ເອົ້າ ບາດນີ້ກະຫາກະມາລົດໜຶ່ງເນາະ. ຍັງຈັກລົດທັງເບິດນີ້? ຍັງເຈັດແປດບໍ່? ເຈັດແປດລົດເນາະ. ອັນນີ້ກະທາງ ກໍບໍ່ໄດ້ນັບ ການນຳໝູ່ບ້ານເນາະ. ເອົ້າ ສະບາຍດີເດີນາຍບ້ານ. ໂດຍ ສະບາຍດີ. ໂດຍ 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 ເຮັດແຕ່ເຊົ້າພຸ້ນເນາະ. ແຕ່ເຊົ້າພຸ້ນແຫຼະ ແຕ່ເຊົ້າພຸ້ນປະມານ ໄດ້ມາແລ້ວກິໂລໜຶ່ງເນາະ. ກິໂລໜຶ່ງແຫຼະ. ໄດ້ແລ້ວກິໂລ ໄດ້ເນາະ ຫຼືວ່າເກືອບໄດ້? ເກືອບໄດ້. ເພາະວ່າຕັ້ງແຕ່ບ້ານອອກມານີ້ໄດ້ແລ້ວກິໂລໜຶ່ງນີ້. ກິໂລໜຶ່ງແລ້ວ. ບາດນີ້ກໍພໍດີ ອັນນ່າ ຊິສົມທົບ ອັນນ່າ ໃສ່ອີກ 2 ລ້ານເດີ. ເຈົ້າ ເຈົ້າ ເຈົ້າ. 2,100,000. ເຈົ້າ ເຈົ້າ. ກໍພໍດີເປັນເງິນຂອງທາງອັນແມ່ແກ້ວເພິ່ນຈາກທາງ USA ພີ່ນ້ອງເອີຍ ທາງອາເມລິກາເນາະ. ໂດຍ ໂດຍ. ສົມທົບເຂົ້າມາເນາະ. ແຕ່ຕອນແລກກໍວ່າລະກໍໄດ້ສົມທົບໃຫ້ເພິ່ນແຫຼະ ອັນນັ້ນກໍ 100 ເນາະ ກໍເປັນເງິນແມ່ຕູ້ທາງ USA ເນາະ. ບາດນີ້ເພິ່ນກໍຝາກມາສົມທົບອີກບາດນີ້ເນາະ ກໍເປັນເງິນຂອງທາງແມ່ແກ້ວເພິ່ນ ພີ່ນ້ອງເອີຍ. ເອົາລົງເບິ່ງບາດນີ້. ເອົາລົງເລີຍ. ເຄຍລົງເລີຍ. ພໍດີຖ້າລົດພວກນັ້ນມາອີກເນາະ. ມັນກະຮ້ອນເນາະ. ແມ່ນ ຮ້ອນເດ້. ຮ້ອນບໍ່ພອນເດ້. ອາກາດມັນແບບວ່າໜ້າແລ້ງ ຖ້າເຮັດນີ້ ເຮັດໜ້າໜາວນີ້ຄັກ ມັນບໍ່ຮ້ອນເນາະ. ອັນນີ້ມາເຮັດໜ້ານີ້ ໜ້າຮ້ອນ ມັນແບບຕາກແດດນີ້ກໍຈະສ່ຳໄຟໄໝ້ ພີ່ນ້ອງເອີຍ ອາກາດ. ອັນນີ້ມາເຮືອນລະຄົນ ເຮືອນລະຄົນສອງຄົນ ພີ່ນ້ອງເອີຍ ເພິ່ນມາເຮັດນີ້. ເອົາໄວ້ໄປເລື້ອຍໆ ພີ່ນ້ອງເອີຍ. ເພິ່ນເອົາຫີນລົງ ແລ້ວກໍຊິໃຊ້ໄມ້ເນາະ ໄມ້ກວາດ. ພຸ້ນ ມາອີກແລ້ວຄັນນະ ພີ່ນ້ອງເອີຍ. ອັນນີ້ກໍເປັນຄັນທີສອງ. ແລ້ວກໍຊິໃສ່ເກີບເນາະ ພີ່ນ້ອງ ກວາດລົງ. ຕອນເອົາຂຶ້ນນີ້ໜ້າຈະໃສ່ສ່ວນເນາະ ຕອນລົງກໍໃສ່ເກີບສ່ວນລົງ ພີ່ນ້ອງເອີຍ. ນີ້ເວລາຝົນຕົກ ດິນມັນຊິເປັນຕົມ ຫຼືເປັນຮອຍດິນຈັ່ງຊີ້ ພີ່ນ້ອງເອີຍ ເປັນຕົມ. ຖ້າເອົາຫີນຕົວນີ້ມາໃສ່ແລ້ວ ມັນກໍຊິປະສົມໃສ່ກັບຕົມນີ້ ມັນກໍຊິເຮັດໃຫ້ທາງມັນບໍ່ເປື້ອນ ພີ່ນ້ອງເອີຍ. ເຮົາກໍມາສອງຄັນ. ແລ້ວກໍໃສ່ໄມ້ກວາດວ່າຊີ້ ພີ່ນ້ອງ. ຄັນນີ້ເອົາລົງເສັດແລ້ວກໍຊິຄັນໃໝ່ມາຕໍ່ເລີຍ ພີ່ນ້ອງ. ທັງເບິດລົດເພິ່ນນີ້ 10 ຄັນເນາະ ລົດໄຖເພິ່ນນີ້ພີ່ນ້ອງ 10 ຄັນ. ຊີວິດຈິດໃຈ. ທາງນາຍບ້ານກໍນຳພາຊ່ອຍກັນອັນນີ້ລໍພີ່ນ້ອງເອີຍ. ບໍ່ທຳມະດາເດ້ນີ້ພີ່ນ້ອງເອີຍ ອາກາດ ຊາວບ້ານກໍຍັງບໍ່ທໍ້ພີ່ນ້ອງ ຄວາມຮ້ອນ ເຮັດເປັນເຮັດ ບໍ່ມີທໍ້. ກໍຈະຖອຍໄປເລື້ອຍໆ ພີ່ນ້ອງ. ເອົາລົງເສັ້ນແລ້ວກໍຈະໃຊ້ໄມ້ລູບຈັ່ງຊີ້ເນາະພີ່ນ້ອງ ຄາດ. ອັນນີ້ຄືໃຊ້ຄາດເນາະ ໃຊ້ຄາດລູບພີ່ນ້ອງເອີຍນີ້. ກະຈາຍກັນໄປແບບນີ້. ນີ້ພີ່ນ້ອງເອີຍ ຄັນນັ້ນກໍມາອີກແລ້ວ ຄັນທີສາມ. ມັນກໍຊິໃຊ້ຄາດນີ້ ກວດເອົາ. ແລ້ວກໍແປງໜ້າດິນພີ່ນ້ອງເອີຍ ນັ້ນນະ ຄັນທີສາມ. ຄັນນີ້ກໍເອົາລົງອີກແລ້ວ ເສັດແລ້ວພີ່ນ້ອງເອີຍ. ຄັນນະຕໍ່ເລີຍພີ່ນ້ອງເອີຍ. ຄັນນີ້ກໍຊິໄປເອົາດິນຕໍ່ເລີຍພີ່ນ້ອງເອີຍ. ເຮັດຕັ້ງແຕ່ 8 ໂມງເຊົ້າພີ່ນ້ອງເອີຍ. ຕອນນີ້ກໍຊິເຂົ້າທ່ຽງແລ້ວ. ດຸຂະໜາດຊາວບ້ານພີ່ນ້ອງ ຍັງບໍ່ຢຸດຢູ່. ປາດໂທ້ ຍອມຮັບນ້ຳໃຈເພິ່ນພີ່ນ້ອງເອີຍເນາະ. ຊ່ວຍອອກເຫື່ອອອກແຮງຊ່ອຍກັນພີ່ນ້ອງເອີຍ ສາມັກຄີກັນພີ່ນ້ອງເອີຍ ສຸດຍອດ. ເອົາລົງເລີຍຄັນຕໍ່ໄປພີ່ນ້ອງເອີຍ. ດຽວຈັກໜ່ອຍວ່າລະຊິໄດ້ໄປມອບເງິນໃຫ້ເພິ່ນກ່ອນພີ່ນ້ອງເອີຍ. ພີ່ນ້ອງເອີຍ ຄັນນີ້ກໍເອົາລົງໄວ້ນີ້ເນາະພີ່ນ້ອງເອີຍ. ມັນກໍຈະເປັນຫີນ ຫີນຂວດແບບນີ້ເນາະ ຫີນແຮ່ພີ່ນ້ອງເອີຍ. ໄປເດີ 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 ໄປເດີ. ອັນນີ້ມັນເລິກໄດ໋ພີ່ນ້ອງເອີຍ ແຕ່ກ່ອນຫ້ອງນະ ຂຸມນີ້ເລິກເລີຍ. ບັດນີ້ນ້ຳຕົກລົງມານີ້ພີ່ນ້ອງ ຖ້ານ້ຳຕົກລົງມາແລ້ວມັນຊິອອກໄປໃສເນາະ? ບໍ່ຮູ້ວ່າເພິ່ນໃສ່ທໍ່ຫຼືບໍ່ເນາະພີ່ນ້ອງເອີຍ. ດຽວຊິເບິ່ງຫ້ອງບໍ່ນີ້. ໂອ້ ມັນມີທໍ່ຢູ່ບໍ່ນີ້? ອັນນີ້ມັນບໍ່ມີທໍ່ບໍ່ໃນບ້ານ? ຕົວນີ້ບໍ່ລົ້ນທາງບໍ່? ອໍ ມີຢູ່ ມັນຖົມໝົດ. ໂອ້ ບໍ່ໄດ້ ຄັນວ່າໃສ່ໃໝ່ກໍຊິໄດ້ຂຸດ ກາງມີແລ້ວ ຄັນກາງ. ໂອ້ ເພື່ອໃຫ້ຖົມແລ້ວມັນດິນ. ອໍ ມັນກໍມີແຕ່ຂຸດເບິ່ງບ່ອນປາລະບາຍຊື່ເນາະ. ແລ້ວກໍຕໍ່ໄປ. ເອີ ເອົາລົງແລ້ວ ແລ້ວກໍພາກັນຍູ້ພີ່ນ້ອງເອີຍ. ອ້າໂທ້ ຊຸເພິ່ນບໍ່ເມື່ອຍ ແຕ່ທາງວາລາຕາກແດດນີ້ບໍ່ໄຫວແລ້ວ ເບິ່ງ ເຫື່ອອອກເລີຍພີ່ນ້ອງເອີຍ. ຮ້ອນກໍຮ້ອນພີ່ນ້ອງ ບໍ່ມີລົມມາເລີຍພີ່ນ້ອງເອີຍ. ປູກໄມ້ນິ່ງ. ມື້ນີ້ກະປະທານບ້ານເພິ່ນມາພີ່ນ້ອງ ກັບລູກບ້ານ ຊິມາຮັບເງິນພີ່ນ້ອງເອີຍມື້ນີ້. ໂອເຄເນາະ ກໍມີກັນທັງ ສາມຄົນສີ່ຄົນເນາະ. ສູ້ໆ ຮ້ອນເນາະ ພາກັນພັກຜ່ອນກໍໄດ້ເດີ. ພັກແລ້ວເບາະ? ຍັງບໍ່ໄດ້ມາສາມສີ່ຄັນນີ້ ເນາະ ມາແລ້ວສາມຄັນເນາະ ຍັງຫ້າຫົກຄັນເນາະ. ນີ້ມັນເປັນດິນລັກສະນະນີ້ພີ່ນ້ອງເອີຍ ດິນ ບໍ່ຮູ້ວ່າມັນເປັນອີ່ຫຍັງນີ້ ຫີນຄືເປັນຈັ່ງຊີ້ເນາະ. ຫີນອັນນັ້ນຫ້ວຍ ຫີນຫ້ວຍເນາະ. ໂດຍ ຫີນຫ້ວຍ ນີ້. ພີ່ນ້ອງເອີຍ ນີ້ບາດນີ້ ພາກັນກວດມາແລ້ວກໍເມື່ອຍ ພັກຜ່ອນກັນ ແລ້ວກໍຈະໄດ້ມອບເງິນກ່ອນບາດນີ້ເນາະ. ພໍ່ພອນ ເຂົ້າມາ ນີ້ພີ່ນ້ອງ ເຂົ້າມາ ຫຼາຍຄົນແລ້ວ ທັງເບິດ 100 ໂດລາພີ່ນ້ອງ ຕີເປັນເງິນກີບເນາະ ກໍພໍດີ 2,100,000 ພີ່ນ້ອງເອີຍ. ເຂົ້າມາພໍ່ເຖົ້າ ເຈົ້າໄດ້ຢູ່ຂ້າງຫຼັງ. ແລ້ວຢູ່ທາງໜ້າແມ່ ໄປຢູ່ທາງຫຼັງ ໃຫ້ຫົວໜ້າເຫັນ ໃຫ້ແມ່ເຖົ້າກໍເຫັນ. 2 ລ້ານເດີ 100,000 ເນາະ ກໍມີແຕ່ວ່າໃຫ້ເຈົ້າບໍລິຫານ ເອົາໄປໃສ່ນ້ຳມູກນ້ຳມັນ. ໂດຍ. ລົດຈັກຄັນລົດ? ປະມານເກົ້າຄັນນີ້ແຫຼະ. ເກົ້າຄັນ 10 ຄັນນີ້ແຫຼະ. ຄັນລະແສນເນາະ ຄັນລະແສນປາຍ ແຈກຈ່າຍກັນ ທີ່ເຫຼືອກະຊື້ນ້ຳຊື້ໃນໃຫ້ກັນກິນເນາະ. ໂດຍ. ສົມທົບເຂົ້າໄປໃນນີ້ແຫຼະ. ອັນນ່າ ແຜນການນະ ຊິເຮັດໄປຮອດໃສນີ້? ສຸດເຂດໝູ່ບ້ານເລີຍ? ບໍ່ ຮອດແຕ່ບ່ອນ ບ່ອນນີ້ນະ ບ່ອນ ຄູນ ບ່ອນນີ້ຄູນ ຮອດ ໂອ້ ແນ່ນອນເນາະ. ຄົວໂຕຕະໜານີ້. ກໍໂອເຄຢູ່ເນາະ. ໂດຍ ໂດຍ. ຫັ້ນເດ້ພີ່ນ້ອງເອີຍ ລົດຊາວບ້ານກໍທ່ຽວ ຄົນທ່ຽວຫຼາຍເດ້ໃນທາງເນາະ. ໂອ້ ທ່ຽວຫຼາຍເດ້ ສິນຄ້າ ໃຫ້ເພິ່ນຜ່ານກ່ອນຫັ້ນ. ຜ່ານກ່ອນ ເພິ່ນຊິໄປບ້ານໃດ? ອໍ ຊິໄປບ້ານໃດເນາະນະ? ບ້ານຊະນະໄຊ. ໂອ້ ເພິ່ນຂຶ້ນມາຊື້ເຄື່ອງຢູ່ພີ້ບໍ່? ມອບຕັ້ງຮ້ານນັ້ນເດ້. ໂອ້ ມາຊື້ເອົາເຄື່ອງຢູ່ນີ້ເນາະ. ໂດຍ ໂດຍ. ໂດຍ ໂດຍ ເອົາເດີ ຊິໄດ້ມອບເລີຍໄດ້ບັດນີ້ເນາະ. ໂອເຄ ເອົາ ນາຍບ້ານ ໃຫ້ບ່າວພອນເປັນອັນນ່າ ພະຍານໃຫ້. ໄດ້ຮັບແລ້ວເນາະບັດນີ້ ນັບເບິ່ງ. ນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 10 2,100,000. ໂອເຄ ຈົບເນາະ. ໂດຍ ໂດຍ. ທາງວາລາກໍໄດ້ມອບເປັນທີ່ຮຽບຮ້ອຍເນາະ. ໂດຍ ໂດຍ ໂດຍ. ກະ ເອົ້າ ຂໍໃຫ້ທາງຜູ້ໃຫຍ່ເພິ່ນເນາະ ຜູ້ທີ່ຊ່ອຍກໍຄືທາງແມ່ທ່ອນແກ້ວເພິ່ນເນາະ ຈະເລີນເນາະ ຈະເລີນໃນສິນໃນທຳເນາະ ອາຍຸຍືນຍາວຄືຊ້າງຂະໜູນນີ້ເນາະ ເນາະ ຂໍໃຫ້ຊີວິດເພິ່ນມີແຕ່ສິ່ງດີໆເຂົ້າມາເນາະ. ໂດຍ ໂດຍ. ມີແຕ່ສິ່ງ ທຸກສິ່ງທຸກຢ່າງຂໍໃຫ້ຢູ່ຍົງເນາະ ຍືນຍາວເນາະ ອາຍຸເພິ່ນກະໃຫ້ມີແຕ່ຄວາມສຸກຄວາມຈະເລີນເນາະ. ເອົ້າ ທາງວາລາ ແລະກະທາງນາຍບ້ານກະບໍ່ມີຫຍັງຊິຕອບບຸນແທນຄຸນເພິ່ນເນາະ. ໂດຍ ໂດຍ ກະມີແຕ່ວ່າຊິໃຫ້ເພິ່ນດຳເນີນການສູ້ ອັນນີ້ກະຄືກຳລັງໃຈພີ່ນ້ອງເອີຍ. ໂດຍ ໂດຍ. ມາຊ່ວຍເຫຼືອເນາະ ມອບກຳລັງໃຈໃຫ້ເພິ່ນ ພໍໄດ້ໃສ່ນ້ຳມູກນ້ຳມັນເນາະ. ຖ້າບໍ່ມີນ້ຳມູກນ້ຳມັນກະແຍ່ໄດ໋ເນາະ ເຮັດບໍ່ໄດ້ເນາະ. ແຕ່ທີ່ຈິງຫາພາກັນເຮັດເພື່ອຊິໄດ້ຂະໜາດນີ້ພີ່ນ້ອງເອີຍ ເກັບເງິນກັນເຮືອນລະເປັນລ້ານພຸ້ນບໍ່? ໂດຍ ໂດຍ. ແມ່ນບໍ່? ແລ້ວກໍເລີ່ມ 2 ປີ. ເລີ່ມ 2 ປີເນາະ. ປີນີ້ ກໍໄດ້ທາງງາມເລີຍເນາະ. 900,000 ປາຍເນາະ. ລ້ານຄືກັນ. ພໍເນາະ ເກືອບລ້ານ 900,000. ປີນີ້ເກືອບເຕັມລ້ານເລີຍ ເນາະ ເຕັມລ້ານເລີຍ. ໂອ້ ກໍຖືວ່າສະດວກສະບາຍ. ແຕ່ກ່ອນນີ້ໄປແບບໃດນີ້ ໄປນຳດົງນຳປ່າບໍ່? ໂອ້ຍ ນຳດົງນຳປ່າໄດ໋ ໄປທາງຕົວນັ້ນ ທາງຕົວນັ້ນເດີ ຫົວໜ້າ ບຸ ໂອ້ ບຸໄປພຸ້ນເນາະ. ໂດຍ. ຫ້ວຍຫ້ອງເນາະ ລຳບາກ. ໂອ້ ລຳບາກ. ເອົາ ສູ້ໆເດີບັດນີ້ເດີ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ທາງນາຍບ້ານເພິ່ນ ແລ້ວກະລູກບ້ານກະຍອມຮັບວ່າຕັ້ງໃຈເນາະ ພາກັນ ອັນນ່າ ຮ່ວມແຮງຮ່ວມໃຈກັນອີ່ຫຼີຫຼໍເນາະ ກະສາມັກຄີກັນເນາະ. ຖ້າຂາດຄວາມສາມັກຄີກໍບໍ່ໄດ້ຊ້ຳທາງເນາະ. ນີ້ແຫຼະຄືເພິ່ນວ່າສາມັກຄີນີ້ ຮັດໄດ້ຫຼາຍຢ່າງເນາະ ບ່າວພອນເນາະ. ແບບວ່າຈາກທີ່ບໍ່ເຄີຍມີທາງ ກະມີທາງງາມໆໃຊ້ ສະດວກສະບາຍບັດນີ້ເນາະ. ຄືເຮົາ ຂະໜາດເຮົາຊິເຂົ້າໄປໃນຈຸດສູງໃກ້ໆນີ້ເນາະ ຍັງລຳບາກເນາະ. ເອີ ລຳບາກ ຍາມຝົນຫັ້ນນະ. ໃກ້ນີ້ ຍາມຝົນ ໂອ້ຍ ລົດໃຫຍ່ໄປບໍ່ໄດ້ ໄປບໍ່ໄດ້. ລົດໃຫຍ່ນີ້ ບັດນີ້ ລົດຈັກກໍຈົນລອຍ ລົດຕົວນີ້ກໍພົ້ນລອຍນ້ຳເລີຍ ລົດຈັກ ລອຍເລີຍບໍ່? ໂອ້ຍ ນ້ຳຖ້ວມບໍ່? ເອີ ມັນຖ້ວມເດ້ ມັນຖ້ວມ ເປັນຂຸມເປັນຫຍັງ. ເປັນຂຸມເປັນບໍ່ ແລ້ວກໍມັນຕົກຂຸມລົງໄປເນາະ. ບາງບ່ອນກໍພຽງຫົວເຂົ່າເນາະ ບາງບ່ອນກໍພຽງກົກຂາກໍລິບເລີຍແມ່ນບໍ່? ລິບເລີຍ ຍາມຝົນນະ ເຮົາກໍທຽວມາທາງນີ້ແຫຼະ. ເອີ ຕົກບາງເທື່ອກໍຈະລິບລົດເນາະ. ເອົາ ໂອເຄ ບາດນີ້ທາງຊຸມເຮົາກໍຊິໄດ້ຂໍຕົວລ່ຳລາເດີ. ພີ່ນ້ອງເອີຍ ນີ້ແຫຼະ ຄລິບນີ້ກະບໍ່ມີຫຍັງຊິຕອບບຸນແທນຄຸນຜູ້ໃຫຍ່ຫັ້ນແຫຼະເນາະ ກໍມີແຕ່ມືສິບນິ້ວເນາະ ທາງອັນນາຍບ້ານ ແລ້ວກໍລູກບ້ານທາງວາລະ ກະມີແຕ່ມືສິບນິ້ວແຫຼະ ກາບຂອບພະຄຸນເພິ່ນເນາະ. ເອົາ ຂໍໃຫ້ທາງແມ່ແກ້ວເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ. ສາທຸ ສາທຸ ໝັ້ນຍືນ ໝັ້ນຍືນ ໂມທະນາບຸນນຳເພິ່ນ ພີ່ນ້ອງເອີຍ. ເອົາ ໂອເຄ ທາງວາລະກໍຊິໄດ້ຂໍຕົວກ່ອນບາດນີ້ ພີ່ນ້ອງເອີຍ ເຂົ້າໄປຕິດຕາມເບິ່ງທາງຄອບຄົວອ້າຍໝື່ນ ແລ້ວກະແມ່ເຖົ້າໄທຕໍ່ ພີ່ນ້ອງເອີຍ ເພິ່ນກຳລັງມາເຈາະນ້ຳບາດານຕອນນີ້ເນາະ ບ່າວພອນ. ໄປ ໂອເຄ ພົບພໍ້ກັນໃໝ່ຄລິບໜ້າ ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າ ສະບາຍດີເດີ ແລະ ສະຫວັດດີ ບາຍບາຍ ພີ່ນ້ອງເອີຍ.